ສະບາຍດີ ມື້ນີ້ເຮົາຊິມາເຮັດເຂົ້າຜັດເນາະ. ກ່ອນອື່ນເຮົາຕ້ອງຫຸງເຂົ້າກ່ອນ. First of all, cook the rice. This is the jasmine rice I cook in the rice cooking pot. This is from Asian store, so it's keep warm, soft for, like, over and over without unplug that thing. But this will make your rice, like, easy to cook. It cost me over 100, but this is the old fashioned way, you know. ຫຸງເຂົ້າແບບວ່າກະເອົາໃສ່ຂໍ້ມືນະ ງ່າຍມາກວ່າຊັ້ນຊະ easy. So we don't need to, like, measure how many cup, how many this. This is old fashioned way. ເອົາໃສ່ນ້ຳສ່ຳນີ້ like, put the water from the rice to the, like, water from the rice to the top. It's like this. Then it's good. Good to go. ໂອເຄ ຫຼັງຈາກເຂົ້າເຮົາສຸກແລ້ວເນາະ ບັດນີ້ເນາະ ເຮົາກໍຊິມາເລີ່ມປຸງເລີຍ. ເປັນຫຍັງຂ້ອຍຈັ່ງປຸງເຂົ້າກ່ອນຂ້ອຍຊິຂົ້ວຫັ້ນເນາະ? The reason is, so when you put the ingredient in the pot, you just stir fry, like, chicken ຂົ້ວຊີ້ນໄກ່ໃຫ້ມັນສຸກ ຂົ້ວ everything ມັນສຸກແລ້ວ ແລ້ວກະເອົາເຂົ້າລົງເລີຍ. So in that way, this black soy sauce, so ເຮັດແບບນັ້ນເນາະ ເຂົ້າທີ່ວ່າເຮົາໃສ່ນ້ຳຊີອິ້ວ ອັນ black soy sauce, okay? I'm not sure if you can see it. Turn on the light. Okay. Right here, black soy sauce. Okay. And then this is the brand I like. I didn't get paid for promoting this, but ຊີອິ້ວພູເຂົາທອງ ກິນຕັ້ງແຕ່ນ້ອຍຈົນເຖົ້າເນາະ. ໃສ່ ແລ້ວກະ ໂອເຄ sugar one, two, three ເຂົ້າເຮົາໝໍ້ໜຶ່ງ ຢ່າລືມເຂົ້າໝໍ້ໜຶ່ງ and then fry garlic. You can buy it or you can make it your own. This is good flavor. Oh yeah, and chicken bouillon. This one. ອັນນີ້ກໍບໍ່ໄດ້ຄ່າໂຄສະນາຫຍັງເລີຍ. ເຂົ້າໝໍ້ໜຶ່ງ ໃສ່ບ່ວງໜຶ່ງ ຈົບ ແຊບ ຫຼືວ່າຜົງນົວນັ້ນເອງເນາະ. ມັນຊິເປັນລົດໄກ່ ອັນນີ້ມັນຈະແບບ ມັນແຊບກວ່າແປ້ງນົວ ມັນບໍ່ຄືແປ້ງນົວ ແປ້ງນົວມັນຊິລ່ຽນໆ. ແລ້ວເຮົາກໍມາຄົນໆໆແບບນີ້ ເອົາ ຄົນໃຫ້ເຂົ້າກັນແລ້ວ ແລ້ວຊິໄປຂົ້ວໃຫ້ເບິ່ງ. ເປີດເຕົາເລີຍເນາະ ເຮົາຊິມາຜັດບັດນີ້. ເນື່ອງຈາກວ່າມີຄົນແບບວ່າສັ່ງຫຼາຍນະ ເຮັດຫຼາຍ ແຕ່ວ່າອັນນີ້ເຮັດຄລິບວິດີໂອ ເຮັດໃຫ້ເບິ່ງກ່ອນວ່າຂົ້ວແບບໃດເນາະ. ຖາມມາວ່າ ເປັນຫຍັງຄືບໍ່ຂົ້ວຫຼາຍໆບາດດຽວໂລດ? Taste different ລົດຊາດມັນບໍ່ຄືກັນ. ເຂົ້າຜັດນີ້ສຳຄັນ ຖ້າເຮັດແບບຜູ້ໃດຢາກເຮັດຊື້ເຮັດຂາຍ ເຮັດຈັ່ງໃດກໍໄດ້ ແຕ່ວ່າຢາກເຮັດຊື້ ຢາກເຮັດໃຫ້ໝູ່ກິນ ຢາກເຮັດຂາຍ ເຂົ້າຜັດສິ່ງສຳຄັນນີ້ ເຈົ້າຕ້ອງຕັກເຂົ້າເທື່ອລະຖ້ວຍນະ. ສົມມຸດຊິເຮັດຖາດໜຶ່ງ ເຈົ້າກໍປະມານວ່າຕັກແບບສອງສາມຖ້ວຍເທື່ອໜຶ່ງ ແຕ່ວ່າຄັນເຮົາເຮັດແບບ ເຮົາຢາກເຮັດຂາຍເປັນກຳໄລເປັນອັນນັ້ນນະ ຢາກໃຫ້ລູກຄ້າຕິດໃຈກິນໄດ້ຕະຫຼອດ You gotta make like this ເຈົ້າຈະຕ້ອງເຮັດແບບນີ້ ແຕ່ວ່າຜັດເທື່ອລະຖ້ວຍ ຄືເຂົາຊິຊື້ຕົວໃດກໍຢ່າ ຄັນເຮົາເຮັດນະ ອັນນີ້ແມ່ນໄຂ່ ເລັ່ງໄຟກ່ອນ. ຂ້ອຍຊິບໍ່ທັນມິກສະຫວ່າງໄຂ່ກັບນີ້. ໂອເຄເນາະ ຕ້ອງຜັດໄປເລື້ ຊິໄດ້ປະມານນີ້ເນາະ ເຮົາຈະໄດ້ກິ່ນຫອມຂອງໄຂ່ ນັ້ນເຮົາກະເອົາເຂົ້າລົງ ແລ້ວກໍຜັດໄປເລີຍ ຜັດໄວໆໂລດ. ເປັນຫຍັງເຂົາຈັ່ງຮ້ອງວ່າເຂົ້າຜັດ ເຂົາບໍ່ໄດ້ຮ້ອງວ່າເຂົ້າ ເພາະວ່າເຮົາຊິອາໄສຜັດໃຫ້ໄວ ເພາະວ່າໄຟເຮົາມັນຕ້ອງເຮັດໃຫ້ຮ້ອນໆ ເວລາເຮົາຜັດມັນຊິດາດອອກ ມັນຊິຫອມ ມັນຊິແຊບ ເຂົ້າເຮົາມັນຊິແຫ້ງ. That's why ຂ້ອຍຜັດເທື່ອລະຖ້ວຍ. That's the reason why I put, like, make it, like, one by one, even though it's not make a lot, but the taste is more important, you know. ຖ້າຢາກເຮັດກິນນະ ເຮັດຈັ່ງໃດກໍໄດ້ ແຕ່ວ່າຄັນເຈົ້າຢາກເຮັດແລ້ວຂາຍພ້ອມນະ you wanna sell it, you gotta make sure you make it same taste every time ແລ້ວກໍ make it good. ສິ່ງສຳຄັນນະ ຜູ້ໃດຢາກເຮັດຊື້ເຮັດຂາຍນະ ຕ້ອງຊື່ສັດຕໍ່ລູກຄ້າ ບໍ່ແມ່ນວ່າຊິໄດ້ອໍເດີມາຫຼາຍໆ ແລ້ວ ໂອ້ ຂີ້ຄ້ານເຮັດ ບໍ່ເຮັດແບບນີ້ເນາະ. ຮຽບຮ້ອຍລະ ຜັດແລ້ວຮຽບຮ້ອຍ ໝໍ້ມັນຫອມໆເນາະ ແລ້ວກໍໃສ່ black pepper ແບບໃດກໍໄດ້ ບົດເອົາກໍໄດ້ ບໍ່ບົດເອົາກໍຊື້ເອົາກໍໄດ້. ແລ້ວເຮົາຊິໄດ້ກິ່ນຫອມຂອງເຂົ້າຜັດ ແບບນີ້ແລ້ວເຈົ້າກໍຊິໄດ້ຂາຍຕະຫຼອດ. ໂອເຄ ເຂົ້າຜັດເຮົາແລ້ວລະເນາະ ນີ້ ເບິ່ງໜ້າຕາຊິ ແຊບ. ເຮັດເຂົ້າຜັດແຕ່ລະເທື່ອຕ້ອງຜັດເທື່ອລະກ່ອງ ຜັດເທື່ອລະຈານ ແບບນັ້ນມັນຈັ່ງຄ່ອຍລົດຊາດຄົງແບບ it's the same, you know. ຜັດເທື່ອລະຈານລະຈານ ບໍ່ແມ່ນເຮົາຊິຜັດແບບໝໍ້ບັກໃຫຍ່ບາດດຽວ ມັນບໍ່ແຊບ. ໂອເຄ ຂອບໃຈເດີ ຜູ້ໃດມັກກົດຕິດຕາມ ກົດໄລ ກົດແຊ. If you like it, subscribe and like, share. I'll try to update any, like, every week, like, new video every other day. I try, but yeah, as a busy mom and working, you know, but I would like to share all my food. There's nothing secret to make food. Just put all the loves in your food. Love, like, share and subscribe. Thank you. ກົດໄລ ກົດແຊເດີ ຂອບໃຈຫຼາຍໆເດີ ບາຍ.